ເພິ່ນຂຽນແບບນີ້ພີ່ນ້ອງເອີຍ ວ່າພົບແລ້ວສອງຄົນວ່າຊັ້ນເນາະ ຕິດໃນຖ້ຳເສຍຊີວິດສອງ ຂໍຄົນລະ 1 ແສນວ່າຊັ້ນເນາະ. ແລ້ວກໍເພິ່ນບອກວ່າຖ້າໃຜຢາກກິນທານກະມີ QR ແບບວ່າມິດສາຊີບຫັ້ນນະພີ່ນ້ອງ ແບບວ່າເພິ່ນສວຍໂອກາດເນາະ. ຂໍອະນຸຍາດໃຫ້ເບິ່ງອັນນີ້. ເອົາ ກໍນີ້ໃຫ້ອ່ານແລ້ວ. ອັນດຽວກັນ ແມ່ນ ກັນກໍອ່ານກັນໝົດນະ ໂອ້ ໄປຢູ່ ຂອງນັກຂ່າວຂອງ ອັນດຽວກັນ ເຫັນ ແບບສວຍໂອກາດເນາະ ຊິວ່າຈັ່ງໃດພີ່ນ້ອງເອີຍ. ເພິ່ນຂຽນວ່າອີ່ຕົນ ອີ່ຕົນ ອີ່ຕົນສຸດໆເນາະ ຄົນໜຶ່ງໃນນັ້ນເປັນຫຼານເຮົາເອງເນາະ. ໝົດຫ່ວງແລ້ວເດີ ທາງນີ້ຊິເບິ່ງຫຼານນ້ອຍໃຫ້ພົບພູມທີ່ດີ ສາທຸເນາະ. ມີຫຼາຍຄົນທີ່ມາຖາມຢາກກິນທານນຳເພິ່ນນະ ນີ້ເດີ ຊິຝາກ QR ໄວ້ໃຕ້ໂພສພີ່ນ້ອງ. ມາແລ້ວ ນີ້ ມົບແລ້ວກະຂອມ ເອົາ ໃຫ້ກວ່ານີ້ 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 ດີກອດເຂົ້າ ດີກອດເຂົ້າເດີນ້ອງພອນເນາະ. ວັນນີ້ອ້າຍກໍມາຜູກແຂນໃຫ້ ເພິ່ນເອີ້ນວ່າຜູກແຂນ ເອີ້ນຂວັນມາຈາກຖ້ຳ ກໍຄືບໍ່ໃຫ້ຂວັນອ່ອນຂວັນຍໍໄປຢູ່ໃນຖ້ຳເນາະ ໃຫ້ກັບມາຢູ່ເຮືອນຢູ່ຊານນຳພໍ່ນຳແມ່ເດີ. ອ້າຍກໍບໍ່ມີອີ່ຫຍັງໃຫ້ ກໍມີແຕ່ຄຳອວຍພອນອວຍໄຊກັບຜາຍຜູກແຂນນີ້ແຫຼະ. ຂໍໃຫ້ເຈົ້າສົມບັນ ສົມຫວັງທຸກປະການ ສິ່ງທີ່ເຈົ້າປາດຖະໜາຢາກພົບພໍ້ຜົວກະໃຫ້ໄດ້ພໍ້ ຫຼືວ່າປາດຖະໜາຢາກໄດ້ເຮືອນໄດ້ຊານ ກະຂໍໃຫ້ມີຜູ້ໃຫຍ່ເພິ່ນເຊັດເພິ່ນຊ່ອຍໃຫ້ແລ້ວໃຫ້ທົ່ວເດີນ້ອງເດີເນາະ. ເອົາ ຂໍໃຫ້ສູ້ໆຫັ້ນແຫຼະເດີຫຼ້າເດີ ຢູ່ດີມີແຮງ. ໂອ້ຍ ພີ່ນ້ອງເອີຍເນາະ ທັງນ້ອງເພິ່ນກໍຖືວ່າສູ້ຊົນເນາະ ອຸ້ມລູກອຸ້ມເຕົ້າຂຶ້ນໄປຖ້າຜົວທຸກ ເອົາ ຢູ່ດີມີແຮງເດີ ບັກຫຳນ້ອຍເນາະ ບໍ່ໃຫ້ອ່ອນຂວັນຍໍ ຂວັນຢູ່ໃນປາກຖ້ຳ ກໍກັບມາຢູ່ນຳພໍ່ນຳແມ່ ນຳພໍ່ຕູ້ແມ່ຕູ້ ຕາຍາຍຢູ່ເຮືອນຢູ່ຊານເດີຫຼ້າເດີເນາະ. ເອົາ ພີ່ນ້ອງເອີຍເນາະ ກາບສະບາຍດີ ສະບາຍດີ ແລະ ສະຫວັດດີເດີພໍ່ແມ່ພີ່ນ້ອງເນາະ ເບິດຄູ່ສູ່ສູ່ຄົນ ພີ່ນ້ອງເອີຍ. ຍິນດີຕ້ອນຮັບເຂົ້າສູ່ຊ່ອງຂອງບ່າວຍາວ Channel ອີກຄືເກົ່າ ພໍ່ແມ່ພີ່ນ້ອງເອີຍເນາະ. ເອົາ ພີ່ນ້ອງເອີຍ ມາພໍ້ມາເຈີກັບຊ່ອງຂອງບ່າວຍາວໃນຕອນນີ້ ພໍດີທາງບ່າວຍາວກໍມາຢູ່ເຮືອນຢູ່ຊານນ້ອງປິນ ພີ່ນ້ອງເອີຍ. ພໍດີເພິ່ນມັດແຂນ ເອີ້ນຂວັນເນາະ ກໍຄືຮີດຄອງບ້ານເມືອງເຮົາຫັ້ນແຫຼະ ພີ່ນ້ອງເອີຍເນາະ ກໍຄືມັດແຂນຜູກເອີ້ນຂວັນມາເນາະ ບໍ່ໃຫ້ຂວັນອ່ອນຂວັນຍໍຢູ່ໃນຖ້ຳໃນຮູ ພີ່ນ້ອງເອີຍເນາະ. ເພິ່ນວ່າຢ້ານຂວັນອ່ອນຂວັນຍໍໄປຢູ່ນຳລູກນຳຜົວ ປະມານນີ້ແຫຼະ ພີ່ນ້ອງເອີຍເນາະ. ບໍ່ໃຫ້ໄປ ໃຫ້ກັບມາຢູ່ເຮືອນຢູ່ຊານນຳປູ່ນຳຍ່າ ນຳພໍ່ນຳແມ່ເນາະ ພີ່ນ້ອງເອີຍ. ຄືເປັນຮີດເປັນຄອງທາງລາວເຮົາຍຶດຕິດມາເນາະ ພີ່ນ້ອງເນາະ ບໍ່ວ່າຊິຢູ່ໃສ ຄ້າຍໆດຽວກັນເນາະ ພີ່ນ້ອງເອີຍ. ເອົາ ດຽວໄປທັກທາຍສະບາຍດີທາງນ້ອງເພິ່ນກ່ອນ ກະສຽງຄົນກະຊິແຊວໆໜ້ອຍເດີ ພີ່ນ້ອງເດີ ເນື່ອງຈາກວ່າເພິ່ນຜູກແຂນ ມັດແຂນກັນເນາະ ພີ່ນ້ອງເອີຍ. ມີຜູ້ໃຫຍ່ຢາກຕິດຕໍ່ຫານ້ອງເພິ່ນໂດຍຕົງຢູ່ ພີ່ນ້ອງ ດຽວບ່າວຍາວຈະເອົາເຟສບຸກນ້ອງເພິ່ນໃຫ້ທາງຜູ້ໃຫຍ່ນຳ ພີ່ນ້ອງເອີຍເນາະ ເພື່ອເພິ່ນຈະຊ່ອຍມາຫານ້ອງເພິ່ນການເປັນສ່ວນໂຕບໍ່ ຫຼືວ່າແນວໃດ ກະແຮງດີໃຈ ພີ່ນ້ອງເອີຍເນາະ. ກະຄວາມຝັນຂອງນ້ອງເພິ່ນຕອນນີ້ກໍຄື ຕາມທີ່ບ່າວຍາວຖາມນ້ອງເພິ່ນເມື່ອວານນີ້ ກໍຄືບໍ່ຢາກເມືອແລ້ວເນາະ ພີ່ນ້ອງເອີຍ ກະພ້ອມຈະຢູ່ບ້ານຢູ່ເມືອງນຳຜົວພີ້ແຫຼະ ພີ່ນ້ອງເອີຍເນາະ. ຢາກມີຄວາມໃຝ່ຝັນ ກໍຢາກເຮັດເຮືອນເຮັດຊານໃໝ່ ພີ່ນ້ອງເອີຍເນາະ. ເອົາ ພີ່ນ້ອງເອີຍ ຢູ່ດີມີແຮງເບິດຄູ່ສູ່ຄົນ. ດຽວໄປສອບຖາມນ້ອງເພິ່ນ ຊິມັດແຂນໃຫ້ນ້ອງເພິ່ນກ່ອນ ພີ່ນ້ອງເອີຍເນາະ. ໂດຍ ພີ່ນ້ອງເອີຍ ຕອນນີ້ເພິ່ນກໍກຳລັງແຊວໆຢູ່ເນາະ ກຳລັງມັດຜູກແຂນ ກໍຄືຊິແລ້ວແຫຼະ ພີ່ນ້ອງເອີຍ. ເພິ່ນກໍມີແຕ່ນັ່ງໂອ້ລົມກັນເລັກໆນ້ອຍໆເນາະ ພີ່ນ້ອງເອີຍ. ພີ້ເດ້ ທາງລົດກໍຂຶ້ນມາບໍ່ໄດ້ ພີ່ນ້ອງເອີຍ. ໂອ້ ມີແຕ່ຂີ້ຕົມ. ເມື່ອຄືນນີ້ກໍຝົນຕົກແຮງເນາະ ພີ່ນ້ອງເອີຍ. ເມື່ອຄືນນີ້ຕົກແບບຕົກແຮງນະເນາະ. ເອົາ ດຽວຂຶ້ນໄປທັກທາຍສະບາຍດີທາງນ້ອງເພິ່ນກ່ອນ ພີ່ນ້ອງເອີຍ. ນ້ອງເພິ່ນກໍຢູ່ໃນຊ່ວງຄວາມໂສກຄວາມເສົ້າທີ່ເຫັນນັ້ນແຫຼະ ພີ່ນ້ອງເອີຍເນາະ ກະບໍ່ສົມຫວັງກັບຄອບຄົວເນາະ. ສະບາຍດີລະ ສະບາຍດີເດີເນາະ. ໄປ ດຽວເພິ່ນກໍກຳລັງຈະຜູກແຂນບໍ? ສະບາຍດີເດີ ສະບາຍດີ. ທາງນັ້ນພີ່ນ້ອງເອີຍ ສະບາຍດີລອບສອງເນາະ. ອັນນີ້ເຮັດຫຍັງເນາະ? ຕົ້ມໝີ່. ເອົ້າ ໂອ້ ສະບາຍດີແມ່ ສະບາຍດີເດີ ສະບາຍດີເນາະ ສະບາຍດີ. ໂອ້ ແມວກໍກິນນຳເນາະ. ແຕ່ສະບາຍດີພໍ່ ສະບາຍດີເດີ. ແລ້ວລະບໍ່ນີ້? ຜູກ ອັນມັດແຂນມັນຫຍັງແລ້ວລະບໍ່? ສູ່ຂວັນສູ່ຫຍັງແລ້ວ? ບໍ່ໄດ້. ໄປນັ່ງກໍໄດ້ນະ. ຈະອັນຜູກແຂນກ່ອນພີ່ນ້ອງເອີຍ ຜູກແຂນຫຼານກ່ອນເນາະ. ແລ້ວວ່າຊິຜູກແຂນເດັກນ້ອຍກ່ອນເດີພໍ່ເດີ. ດຽວຄຸຍກັບນ້ອງເພິ່ນກໍໄດ້ ບໍ່ເປັນຫຍັງ. ພີ່ນ້ອງມາລວມໂຕຢູ່ເຮືອນຢູ່ຊານເນາະ ພີ່ນ້ອງເອີຍ ກໍຄືຕອນນີ້ກໍຢູ່ນຳກັນ. ສະບາຍດີລູກຫຼ້າ. ສະບາຍດີຈ້ອຍ ສະບາຍດີ. ສະບາຍດີ. ຊື່ຫຍັງເກາະ? ຊັນເດ. ຊັນເດ. ໂອ້ ຊື່ງາມເນາະ. ຜູ້ໃຫຍ່ເດ້ຊື່ຫຍັງ? ອາເລັກ. ໂອ້ ມີແຕ່ຊື່ງາມໆແທ້. ຜູ້ໃດຕັ້ງໃຫ້? ມີແຕ່ພໍ່ເພິ່ນຕັ້ງ. ມີແຕ່ພໍ່ເພິ່ນຕັ້ງໃຫ້ເນາະ. ກຳລັງຮັບປະທານອາຫານພີ່ນ້ອງເອີຍເນາະ ແຊວໆຢູ່ເນາະ. ຄືອັນອ້າຍໄດ້ຍິນວ່າ ໄດ້ຍິນບໍ່ຕຽງວ່າເຈົ້າຢາກໄປເປີດບັນຊີບໍ? ເອົາ ຢູ່ແຖວລ່ອງແຈ້ງບໍ່ໄດ້ມີບໍ? ບໍ່ມີ ເພາະອັນມີແຕ່ເຂົາເຈົ້າມາແລ້ວຈຶ່ງໄດ້ເປີດ. ເອົາ ເວົ້າຊະລູກ. ອໍ ນອກຈາກວ່າເພິ່ນມາແລ້ວຈັ່ງຊິມີເປີດແມ່ນບໍ່? ໂດຍ. ໄປເປີດຢູ່ໃສຫັ້ນເນາະ? ເປີດຢູ່ແຂວງພຸ້ນນະ. ທາງທີ່ອ້າຍຜ່ານມາພຸ້ນບໍ? ໂດຍ. ປະມານຈັກໂລ? ກໍບໍ່ຮູ້. ບໍ່ຮູ້. ກໍເຕີບໜຶ່ງຢູ່ເດ້ ຖາມເຮົາມາເນາະ. ຢູ່ ປົກກະຕິຖ້າເຮົາຢາກໄປເປີດ ເປີດຢູ່ໃສຊະ? ມີແຕ່ໄປເປີດຢູ່ພຸ້ນບໍ? ເຮົາໄປເປີດຢູ່ແຂວງ. ຢູ່ ແມ່ນຊ່ວງເຂົາເຈົ້າມາຢູ່ເມືອງນີ້ ເຮົາກໍຕ້ອງໄປຂຶ້ນໄປເປີດຢູ່ເມືອງ. ດົນບໍ່ເພິ່ນມາ? ບໍ່ຮູ້ກຳນົດ. ບາງເດືອນກໍມາເດືອນໜຶ່ງເທື່ອໜຶ່ງເຂົາມາ. ເດືອນລະເທື່ອ ແຕ່ວ່າບໍ່ຮູ້ມື້ໃດ. ແຕ່ມາທຸກເດືອນຢູ່ບໍ່ລະ? 2-3 ເດືອນ. ເວົ້າບໍ່ໄດ້ເນາະ ແລ້ວແຕ່ເພິ່ນເນາະ. ເອົາເງິນມາເຂົ້າຕູ້. ໂອ້ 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 ມາໃສ່ຕູ້ແລ້ວຕອນນັ້ນເລີຍເຂົາມາ. ໂອ້ ໂດຍ ໂດຍ. ບໍ່ຢ້ານເນາະ. ລາວໄປເປີດບັນຊີນີ້ ລາວບໍ່ໄດ້ມີຮູບຕິດສຳມະໂນເດ້ ມັນຍາກນະ. ຍັງບໍ່ໄດ້ເຂົ້ານຳເຮົາ ແຕ່ວ່າສຳມະໂນເຂົ້າ ລາວກໍຍັງບໍ່ໄດ້ມີຮູບຕິດ ເພາະວ່າຊ່ວງເຂົາແລ່ນສຳມະໂນຫັ້ນ ໄດ້ ແຕ່ວ່າເຮົາຕັ້ງໃນໂທລະສັບມັນບໍ່ໄດ້. ເຮົາມີແຕ່ເປີດໄດ້ ແລ້ວໃຊ້ບັດໄດ້. ສຳມະໂນລາວ ແມ່ລາວສົ່ງມາກໍບໍ່ມີຮູບລາວ ເພາະວ່າຊ່ວງເຂົາເຮັດສຳມະໂນຫັ້ນ ເກນອາຍຸລາວຍັງບໍ່ໄດ້ຮອດ. ອັນນັ້ນນ້ອງເພິ່ນບໍ່ໄດ້ມີຊື່ເຂົ້າໃນອັນສຳມະໂນເຈົ້າບໍ່ຊະ? ຍັງບໍ່ມີ. ຕອນນີ້ຍັງບໍ່ໄດ້ມີບໍ? ກຳລັງເຮັດໃໝ່ຢູ່. ແຕ່ວ່າມີລາຍຊື່ເຂົ້າຢູ່ບໍ່? ກໍຍັງບໍ່ມີນະ ເຮົາກໍເອົາສຳມະໂນໄປຍື່ນ ປກສ ເຂົາເຈົ້າຕື່ມຊື່ຕື່ມອັນນັ້ນຊື່ກໍບໍ່. ບໍ່ຢ້ານເນາະ ບໍ່ນ້ອຍໆນີ້. ເຮັດຕາມຕາຮູດ. ເຮັດບັດປະຈຳຕົວກໍຍັງເຮັດຍັງບໍ່ທັນແລ້ວຊ້ຳ. ກໍວ່າກຳລັງເຮັດຢູ່. ເຈົ້າ ຍັງກຳລັງເຮັດ. ອັນນ່າ ຕອນນີ້ ຍັງບໍ່ທັນແລ້ວ ສຳລັບລູກຊາຍກໍເປັນ ຍາດ ຈັບເລີຍ. ບໍ່ຢ້ານເນາະ ບໍ່ຢ້ານພີ່ນ້ອງ. ຈ້າ. ອັນຕອນນີ້ນັ້ນ ລາຍຊື່ຢູ່ບ້ານເຈົ້າເດ້ຊະ? ລາຍຊື່ຢູ່ບ້ານກໍມີແຕ່ອີ່ແມ່ສົ່ງມາໃຫ້. ແຕ່ວ່າຮູບຮີດບໍ່ມີ. ຍັງບໍ່ ກໍ ຍັງບໍ່ໄດ້ຕິດຮູບໃສ່ປຶ້ມສຳມະໂນ. ຄືລູກຊາຍຫຼ້າກໍຍັງບໍ່ໄດ້ມີຮູບຕິດ ມີແຕ່ຊື່ຕິດ. ແລ້ວເປີດໄດ້ບໍ່? ໃຜເຄີຍໄປເປີດ ມັນມີຮູບ? ອຳເບືອນ ອຳເບືອນ. ເຮົາກໍບໍ່ເຄີຍ ເຮົາກໍບໍ່ເຄີຍຄືກັນ. ເປີດເປັນບັນຊີລາວ ເປີດໄດ້ ເປີດເປັນບັນຊີລາວກໍເປີດໄດ້ ແຕ່ວ່າເຮົາຈະຕັ້ງແອັບໃນໂທລະສັບມັນບໍ່ໄດ້ ມີແຕ່ໃຊ້ບັດອັນໃຊ້ໄດ້. ສົມມຸດວ່າມີອັນຄົນໂອນເງິນໃຫ້ ຫຼືວ່າເຮົາຊິໂອນເງິນອອກ ເຮົາຕ້ອງໄປໂອນຜ່ານຕູ້ຈຶ່ງໄດ້. ກໍຍັງດີເນາະ ກໍຢ່າມັນລະ ກໍເປັນຫຍັງ ກໍຍັງໄຄກວ່າເຮົາເກັບເງິນສົດໄວ້ໃນໂຕເນາະ ກໍຍັງໄຄຢູ່ ກໍຍັງ ແຕ່ບໍ່ໄດ້ເນາະ ເປີດໄດ້ຢູ່ ແຕ່ຄ້າຍໆວ່າຍັງເຮັດແອັບບໍ່ໄດ້ຊິບໍ່? ອໍ ຊຸມື້ນີ້ເຮົາກໍໃຊ້ແຕ່ໂທລະສັບພໍ ວ່າຊິເອົາຜູ້ອື່ນເປີດໃສ່ຂອງຜູ້ອື່ນໄດ້. ເອົາບັດປະຈຳຕົວແມ່ໄປເປີດກໍໄດ້ ກໍໄດ້. ຄັນມີບັດປະຈຳຕົວນີ້ໄດ້. ບັດປະຈຳຕົວລາວກໍຍັງບໍ່ທັນໄດ້ ກຳລັງແລ່ນຍັງບໍ່ໄດ້. ຖ້າມອນບັດມາຢູ່ ມາເອົາເພິ່ນໄດ້ຢູ່ອີກ. ເຮັດດ່ວນເອົານະ. ດ່ວນກໍເພິ່ນເອົາອີແຕ່ງມັນເຕັມລົດເຮືອນ ເອົາແຕ່ເງິນກີມັນຈະປິດແລ້ວ. ຊຶ່ງລະກຳລັງແຕ່ງ ໄອ້ມີກຳລັງແຕ່ງອັນເດ ພໍດີຢູ່ອາເລັກນີ້ເກີດແນວນີ້ກະບຳເນີ. ແທ້ບໍ່ແຕ່ງບັດກະນີ້ ບໍ່ອາຮູບຢາດຳເມືອງກະນີ້ ກໍເບື່ອນໂອນນະ ໂອນມານ້ອງແລ່ນໄປ. ນະໂອກໍນ້ອງອາໃບໝາກ ຈັນ ງົງແລ້ວ ຈັກແມ່ນເວົ້າຫຍັງ. ມື້ວັນຈັນນີ້ຊິລົມນຳມັນ. ຈັ່ງວ່າກັນເນາະ ດຽວຈັ່ງວ່າກັນກໍໄດ້. ເພາະວ່າຄັນວ່າເຮົາໄປວັນເສົາວັນທິດນະ ສຸກແລ້ວແມ່. ເກັ່ງເນາະ ເຈົ້າກະມາຢູ່ບໍ່ໄດ້ເນາະ. ແມ່ນ. ຕອນຈະມາທຳອິດບໍ່ໄດ້ໄລ່ເລີຍບໍ່? ບໍ່. ມາຢູ່ຈັກເດືອນໜຶ່ງກໍເວົ້າໄດ້. ບໍ່ໄດ້ດອກເຮົາ. ເຮົາຄືກັນ ຄັນເຮົາໄປ ຂະໜາດລາວລົມພາສາລາວ ລາວລົມພາສາຊົນເຜົ່າລາວ ບໍ່ ໂດຍ ໄປເນາະ ບໍ່ ມັນກໍຊິໄຄກວ່າ ຊິເຂົ້າໃຈງ່າຍກວ່າຢູ່ເນາະ. ເຮົາຍອມແລ້ວ ເຮົາ ນ້ອງເພິ່ນຖືວ່າເກັ່ງເຕີບເດ້. ຈັກປີເຈົ້າມາ ເຈົ້າຈຶ່ງໄດ້? ມາຢູ່ພີ້ໄດ້ 6 ປີແລ້ວ. ແລ້ວຈັກປີເຈົ້າຈຶ່ງເວົ້າໄດ້? ກໍບໍ່ຮອດປີ ປະມານ 2 ເດືອນ 3 ເດືອນນີ້ກໍເວົ້າໄດ້. 2-3 ເດືອນເວົ້າໄດ້? ແມ່ນ. ໂອ້ ແນວພາສາເຜົ່າເຂົາ ມັນມີພາສາຂະໝູເຮົານີ້ ຈັກມີພາສາຂະໝູເດ້. ເພາະຢ້ານພື້ນຖານເຈົ້າກໍພໍເວົ້າໄດ້ມາຢູ່ຈັກບໍ່? ພໍຮູ້ຢູ່ຈັກບໍ່? ກໍຮູ້ ແຕ່ວ່າຖ້າມີຄົນປາກຕໍ່ຈຶ່ງປາກໄດ້. ບາງເທື່ອພໍຟັງອອກແຕ່ເວົ້າບໍ່ໄດ້ຊື່ຈັກຕະກີ້ບໍ່? ແມ່ນ. ແບບຄືບາງຄົນນີ້ພໍແບບວ່າເວົ້າ ຟັງນີ້ຮູ້ເລື່ອງຢູ່ ແຕ່ວ່າຊິເວົ້າ ເວົ້າບໍ່ໄດ້ນະ. ກິນບໍ່ເບຍ? ຖາມວ່າກິນບໍ່ກິນ ແຕ່ວ່າມື້ນີ້ນະເຮົາບໍ່ໄດ້ກິນ ເຮົາຍັງຢູ່ໃນເວລາງານເຮົາຢູ່ນະ. ບໍ່ເປັນຫຍັງ ບໍ່ເປັນຫຍັງ. ພີ່ນ້ອງເອີຍເນາະ ກໍຄືມື້ນີ້ເພິ່ນຜູກມັດຕໍ່ແຂນ ມັດມື້ດຽວກັນເນາະ ທັງນ້ອງປິນກໍມັດຄືກັນ ມັດຄືກັນ ເອີ້ນ ແລ້ວມື້ເຮົາຊິກິນທານ ເຮົາຊິເອົາໝໍ້ມາເຢົາ ເຮັດຕາມປະເພນີເຮົາ ຊິໄດ້ອີກຄົນລະມື້. ມື້ໃດບັດນີ້ຊິເຢົານະ? ຍັງຊິໄດ້ໄປປຶກສາຂໍນຳໝໍເຢົາ ປະມານເຂົາເຈົ້າ. ໂອ້ຍ ຢາກອຸ້ມເຫັນໂລດ. ເຂົາເຈົ້າກໍມັນໝົດລອງແຈກນຳພາ ມັນໝໍ້ເຂົ້າເຮົາ ມີແຕ່ໝໍ້ດຽວ. ມື້ນີ້ສາວພັດມາເຢົາຢູ່ລຸ່ມນີ້ ເຫັນຂ້ອຍ. ກະໄດ້ບໍ່ວ່າມື້ໃດ? ມັນເຮັດອີ່ຫຍັງ ມັນເຮັດອີ່ຫຍັງ ມັນບໍ່ກິນ. ຊອກເລີຍ. ແຕ່ວ່າຄືທາງສາວປິນກິນນີ້ ລາວວ່າປະມານອີກ ບໍ່ແມ່ນມື້ອື່ນມື້ຮືນີ້ແຫຼະ ລາວວ່າມື້ອື່ນມື້ຮື ລາວຈະ ເພາະວ່າລາວກະ ລາວແບບວ່າລາວຖອດໃຈແລ້ວນະ ເວົ້າງ່າຍໆກະຖອດໃຈ ແລ້ວກະຕາມທີ່ບ່າວຍາວຖາມເມື່ອກີ້ນີ້ກະວ່າ ແລ້ວກະແມ່ນລາວກະເມືອ ປະມານຢູ່ອີກປະມານອີກອາທິດ ອາທິດກວ່າໆນະ ລາວກະເມືອ ເບິດຫວັງແລ້ວນະ ວ່າແລ້ວກະຊິເມືອແລ້ວ. ມື້ນີ້ນະ ມື້ນີ້ນະບໍ່ແມ່ນເຢົາເນາະ ຜູ້ເອີ້ນຂວັນທຳມະດາ ເຮົາບໍ່ໄດ້ມີໝໍສູດໝໍຫຍັງເນາະ ມີແຕ່ ຢູ່ນຳກັນຈັກຄົນນີ້ແມ່ ໃນເຮືອນນີ້? ພໍດີຫົກຄົນ. ລູກສາວໄປຢູ່ ຄົນທັງລູກສາວ. ຕອນນີ້ມີຫົກຄົນ. ທາງແມ່ລາວກໍຍັງໜຸ່ມຢູ່ເນາະພີ່ນ້ອງ ຍັງໜຸ່ມຍັງນ້ອຍຢູ່ ຍັງບໍ່ໄດ້ອາຍຸຫຼາຍປານໃດພີ່ນ້ອງ. ຕອນນີ້ກະມີແບບຄົນຕິດຕໍ່ມາທາງເຈົ້າສ່ວນໂຕກໍມີຢູ່ບໍ່ ໃນການຊ່ວຍເຫຼືອ? ກໍບໍ່ມີ. ບໍ່ມີເນາະ. ໂດຍ ເພາະວ່າອັນຊ່ວງແລ້ວມັນມີຢູ່ ຊ່ວຍເຫຼືອແບບ ເຂົ້າເຈົ້າສ່ວນໂຕເອງເນາະ. ແມ່ນ. ຜູ້ລະແສນສອງແສນມີ. ຄືຫຼັກໆນ້ອງຕອນນີ້ນີ້ແມ່ນຢາກເຮັດເຮືອນເນາະ. ໂດຍ. ຫຼັກໆຄືຖ້າຖາມວ່ານ້ອງຢາກໃຫ້ຊ່ອຍນ້ອງເພິ່ນຈຸດໃດ ຄືນ້ອງເພິ່ນຢາກໄດ້ເຮືອນ ພີ່ນ້ອງເວົ້າກັນຕົງໆນີ້ເນາະ. ແມ່ນ. ຢາກເຮັດເຮືອນເຮັດຊານໃໝ່ ແລະ ທາງນ້ອງນີ້ຕັດສິນໃຈດີແລ້ວເນາະ ວ່າຊິຢູ່ພີ້ແມ່ນບໍ່? ໂດຍ ນ້ອງຊິພາລູກຢູ່ພີ້. ເພາະວ່າອ້າຍໄດ້ຍິນວ່າທາງພໍ່ເຈົ້າວ່າ ເມືອບ້ານເຈົ້າກໍຢູ່ ມີແຕ່ແມ່ບໍ່ຢູ່ພຸ້ນ? ແມ່ນ. ແມ່ ພໍ່ຫາກະເສຍເດືອນ 8. ຈັກປີພໍ່ແມ່ຢູ່ພຸ້ນ? ແມ່ນ 30 ປາຍ. ໂອ້ ຍັງນ້ອຍຢູ່ຕົວະແມ່ເຈົ້າແມ່ນບໍ່? ແມ່ນ. ໂອ້ ນ້ອຍກວ່າຍ່າອີກເດ້ເນາະ ແມ່ນບໍ່? ແມ່ນ. ນ້ອຍກວ່າແມ່ຍ່າເຈົ້າອີກເດ້ແມ່ນບໍ່? ແມ່ນ. ແລ້ວທາງແມ່ທາງຫຍັງເຈົ້າວ່າແນວໃດຊະ ຊິຢູ່ພີ້ນີ້? ເຂົາເຈົ້າກໍເວົ້າວ່າເອົາແຕ່ໃຈ. ແລ້ວແຕ່ເຈົ້າຕັດສິນໃຈ. ແມ່ນ. ຫຼັກໆກໍແມ່ນນ້ອງເພິ່ນຢາກໄປເຮືອນ ຖ້າເຮັດກໍແມ່ນເຮັດຢູ່ຫັ້ນບໍ່ແມ່? ຢູ່ໝ່ອງເກົ່າຫັ້ນບໍ່? ເຮັດເຮືອນນະ. ມີດິນນະບໍ່ ຫຼືວ່າແນວໃດ? ສົມມຸດວ່ານ້ອງເພິ່ນມີງົບ ສົມມຸດວ່າມີຜູ້ໃຫຍ່ຢາກຊ່ອຍທາງເຮົານີ້ນະ ວ່ານ້ອງເພິ່ນມີດິນມີດອນຕອນຫຍ້ານະບໍ່? ມີແຕ່ໄປປັບໝ່ອງນັ້ນໃໝ່ແມ່ນບໍ່? ແຕ່ວ່າໝ່ອງເຮືອນເກົ່ານັ້ນ ແຄ່ວ່າໄປອາໄສເພິ່ນຢູ່ຊົ່ວຄາວຊື່ບໍ່ ຕອນນັ້ນນະ? ແຕ່ກໍຢາກໃຫ້ມາຢູ່ພີ້ ມັນໝໍ້ເຮົາແດ່ ຟືນໄຟອັນນັ້ນກໍໃສ່ນຳກັນນີ້ ນ້ຳເປັນນ້ຳເປັນໃນ ອັນນັ້ນໄປໄກຫູໄກຕາເນາະ ພີ່ນ້ອງເອີຍ. ແລ້ວກໍໃກ້ ແຕ່ວ່າລູກໃຜເພິ່ນກໍຢູ່ພຸ້ນກ່ອນ. ແລ້ວຊິລົງກັບນ້ອງສາວ. ຄືຕອນນີ້ນ້ອງເພິ່ນນີ້ ຈຸດປະສົງຫຼັກໆເລີຍ ແລ້ວກໍແມ່ນຢາກໄດ້ເຮືອນໃໝ່ ພີ່ນ້ອງເອີຍເນາະ ເຮັດເຮືອນເຮັດຊານໃໝ່ແຫຼະເນາະ. ແມ່ນ. ລູກກໍກຳລັງດື້ ຍັງບໍ່ຈັກຫຍັງແຫຼະ ພີ່ນ້ອງເອີຍ ຊ່ຳນີ້. ພໍດີມີຜູ້ຕິດຕໍ່ມາຫາອ້າຍຢູ່ມື້ຄືນນີ້ວ່າ ຈັກເພິ່ນຊິເປັນໃຜ ຮູ້ແຕ່ວ່າ ຖາມອ້າຍມາວ່າ ອັນ ບ່າວຍາວຢາກໄດ້ເຟສບຸກນ້ອງເພິ່ນເດ້ວ່າຊັ້ນ ບາງເທື່ອເພິ່ນຕິດຕໍ່ມາການສ່ວນໂຕກໍມີ ມີແຕ່ເອົາເຟສບຸກເຈົ້າມາໃຫ້ອ້າຍກໍໄດ້ ດຽວອ້າຍຊິຂຶ້ນໃນອັນ ໃນນີ້ນະພີ່ນ້ອງ ໃນຊ່ອງບ່າວຍາວເອງກໍໄດ້ ເພື່ອເພິ່ນຢາກ ເອົາບໍ່ແອັບໄດ້ບໍ່? ເພາະວ່າມັນເຟສຫັ້ນມັນມີຄົນອັນເຮັດເຟສປອມຫຼາຍ. ໄດ້ ໄດ້ເບິດ ໄດ້ເບິດ ໄດ້ເບິດ. ເອົາ ເຮີ້ຍ ຈ່ອຍ ດູນຳຕຸ່ມ ແອັບອັນນີ້ບໍ່? ແອັບແບບນີ້ບໍ່? ແມ່ນ. ໂອເຄ. ອັນນີ້ເປັນ QR ເນາະ ດຽວແປັບໜຶ່ງ. ດຽວ ອ້າຍກໍຄ່ອຍເຮັດ ບໍ່ຄ່ອຍເປັນປານໃດ. ເຈົ້າເຮັດເປັນບໍ່? ລອງດູ. ໂອເຄ ເອົາ ນີ້ເປັນແອັບ ພີ່ນ້ອງເອີຍເນາະ. ມາ ອ້າຍຖ່າຍໃໝ່ ອ້າຍຖ່າຍໄວ້ໃຫ້ ແລ້ວຊິສົ່ງໄປໃຫ້ເພິ່ນ. ຖ່າຍເອົາເບີບໍ່? ຮະ? ຖ່າຍເບີ ບໍ່ ອັນແອັບກິນນີ້ ເບີນຳອ້າຍມີແລ້ວ ມັນເຂົ້າມາແອັບໄດ້ກິນ. ໂອເຄ ສົ່ງໄປໃຫ້ເພິ່ນເນາະ. ເອົ້າ ພີ່ນ້ອງເອີຍ ສາເຫດທີ່ນ້ອງເພິ່ນວ່າບໍ່ໃຫ້ເປັນເຟສບຸກ ເພາະວ່າຕອນນີ້ນະ ມັນເຟສບຸກມັນປອມລະບາດຫຼາຍເນາະ. ແມ່ນ ເວົ້າງ່າຍໆກໍຄືມິດສາຊີບທີ່ສວຍໂອກາດເນາະ ບາງຄົນກໍແບບວ່າເອົາຮູບເຈົ້າໄປລົງເນາະ ເອົາຮູບເຈົ້າໄປລົງ ແລ້ວ ກໍ ເພາະວ່າມື້ຄືນຫັ້ນກໍເຫັນເຂົາເຈົ້າເອົາລົງ ແລ້ວເອົາ QR ລົງພ້ອມ. ໂອເຄ ອ້າຍກໍເຫັນຢູ່ ເຫັນຢູ່ ນີ້ ນ້ອງແຊລົງ. ແມ່ນ ແມ່ນ ອ້າຍກໍເຫັນຢູ່ ແມ່ນອັນນີ້ບໍ່? ຮູ້ສຶກວ່າອ້າຍບັນທຶກໄວ້ຢູ່ນີ້. ໂດຍ ແມ່ນ ຕົວນີ້ແຫຼະ. ເພິ່ນຂຽນແບບນີ້ພີ່ນ້ອງເອີຍ ວ່າພົບແລ້ວສອງຄົນວ່າຊັ້ນເນາະ ຕິດໃນຖ້ຳເສຍຊີວິດສອງ ຂໍຄົນລະໜຶ່ງແຊວ່າຊັ້ນເນາະ. ແລ້ວກໍເພິ່ນບອກວ່າຖ້າໃຜຢາກກິນທານກະມີ QR ແບບວ່າມິດສາຊີບຫັ້ນນະພີ່ນ້ອງ ແບບວ່າເພິ່ນສວຍໂອກາດເນາະ. ຂໍອະນຸຍາດໃຫ້ເບິ່ງອັນນີ້ ເອົາກໍນີ້ໃຫ້ອ່ານແລ້ວ ອັນດຽວກັນ ແມ່ນ ກັນກໍອ່ານກັນໝົດນະ ໂອ້ ໄປຢູ່ ອັນດຽວກັນ ເຫັນ ແບບສວຍໂອກາດເນາະ ຊິວ່າຈັ່ງໃດພີ່ນ້ອງເອີຍ. ເພິ່ນຂຽນວ່າອີ່ຕົນ ອີ່ຕົນ ອີ່ຕົນສຸດໆເນາະ ຄົນໜຶ່ງໃນນັ້ນເປັນຫຼານເຮົາເອງເນາະ ໝົດຫ່ວງແລ້ວເດີ ທາງນີ້ຊິເບິ່ງຫຼານນ້ອຍໃຫ້ພົບພູມທີ່ດີ ສາທຸເນາະ. ມີຫຼາຍຄົນທີ່ມາຖາມຢາກກິນທານນຳເພິ່ນນະ ນີ້ເດີ ຊິຝາກ QR ໄວ້ໃຕ້ໂພສພີ່ນ້ອງເອີຍ. ນີ້ກໍຄືເປັນມິດສາຊີບຫັ້ນແຫຼະພີ່ນ້ອງເອີຍເນາະ. ພີ່ນ້ອງເອີຍ ເອົ້າ ດຽວຊັ້ນມີໂອກາດແລ້ວ ຊັ້ນບໍ່ຍາກຊິໄປເບິ່ງດິນໝ່ອງນອນຕອນຫຍ້າທີ່ແມ່ລາວວ່າຈະ ຊິໃຫ້ປຸກກັນເນາະ. ຈຸດປະສົງນ້ອງເພິ່ນຕອນນີ້ກໍແມ່ນຢາກໄດ້ເຮືອນພີ່ນ້ອງເນາະ. ເຮືອນຊ່ຳທີ່ຊຸມເຮົາເຮັດຜ່ານມານະ ກະດີເດ້ພີ່ນ້ອງເອີຍ. ບໍ່ຮູ້ວ່າທາງນ້ອງໆນີ້ພໍຮູ້ຈັກຈຸມອ້າຍມາກ່ອນຢູ່ບໍ່? ບໍ່ເຄີຍ ບໍ່ ຫາຊິຮູ້ນີ້ບໍ່? ໂດຍ ຍັງມາຕິດຕາມທາງບໍ່ຕຽງນີ້ ເຄີຍຕິດຕາມມາຢູ່ບໍ່? ກໍເຄີຍຕິດຕາມຢູ່ ກ່ອນທີ່ຊິເກີດເລື່ອງນີ້ນະ. ໂດຍ ນັ້ນແຫຼະ ເພາະວ່າເປັນທີມງານດຽວກັນ ກະເຄີຍເຮັດເຮືອນເຮັດຊານ ກະເຄີຍເຮັດມາຫຼາຍຫຼັງລະ. ເຮັດມາຫຼາຍໝ່ອງຫຼາຍບ່ອນລະ ເຮັດເຮືອນເຮັດຊານໃຫ້ຄົນທຸກຄົນຍາກ ກະເຮັດມາຫຼາຍຫຼັງລະ ຈົນວ່ານັບບໍ່ຖ້ວນພຸ້ນແຫຼະພີ່ນ້ອງ ທີມງານເຮົາເຮັດມານີ້ກໍໄດ້ເນາະ. ເອົ້າ ຊັ້ນມີແຕ່ວ່າຢາກຈະຜູກແຂນໃຫ້ນ້ອງເພິ່ນກ່ອນພີ່ນ້ອງເອີຍເນາະ. ອັນນີ້ຜູກແຂນຮັບຂວັນພີ່ນ້ອງເນາະ. ຄືເຫັນອັນໃຜເກາະ ນ້ອງຫຼືອ້າຍເນາະ ຜູ້ທີ່ເພິ່ນຕິດຖ້ຳນະ ໃຜ ເພິ່ນຊື່ຫຍັງນະ? ຜູ້ຊາຍນະ ທ້າວເອບໍ່? ຜູ້ນັ້ນແຫຼະເນາະ ອັນວ່າໄປຊ່ອຍເຂົ້າມຸດໄປໃນຖ້ຳເນາະ. ແມ່ນ ເປັນນ້ອງຜູ້ຕິດທ້າວເອ ເປັນຫຍັງ ເປັນຫຼານເຈົ້າບໍ່? ເປັນຫຼານເຈົ້າບໍ່? ລາວກໍເກືອບວ່າຊີວິດບໍ່ລອດເນາະ. ລາວກໍໜັກສົມຄວນ ເພາະວ່າລາວມີບຸນບາລະມີ ເພາະວ່າລາວເຄີຍໄປບວດ ລາວເອງ ລາວເຄີຍໄປບວດ ລາວເປັນຄຣິດເລີຍ ເປັນຊຽນ ແລະ ມາເຊິ່ງພະອົງນ້ອງຊາຍ ຄັນບໍ່ມີເງິນຊ່ອຍນີ້ກໍ ໂອ້ ເພາະວ່າບໍ່ເຊື່ອ ພີ່ນ້ອງເຊື່ອບໍ່ ພີ່ນ້ອງເອີຍ ຕອນທີ່ ຕອນເພິ່ນເອົາ ຕອນເພິ່ນພົບຫ້າຄົນເນາະ ບໍ່ຢາກເຊື່ອວ່າຫຼາຍຜູ້ຫຼາຍຄົນນ້ຳຕາຕົກຕອນທີ່ບໍ່ເຫັນອ້າຍລາວເນາະ. ຄົນອື່ນແບບກຳລັງເຮຮາ ແບບກອດດີໃຈ ແບບມາຫັນເບິ່ງອີກຜູ້ໜຶ່ງແບບເສົ້າເລີຍ ແບບງຽບສະຫງັດໃນຖ້ຳເລີຍນະພີ່ນ້ອງ ຕອນນັ້ນເນາະ. ເອົ້າ ກະຈັກຊິວ່າຈັ່ງໃດ ມາເອົາຜ້າມາໃຫ້ອ້າຍກ່ອນ ໄດ້ ຜູກແຂນ. ເອົາ ໃສ່ ໃຊ່ ໂອ້ຍ ເອົານີ້ ຜູກແຂນ ຕ້ອງມັດແຂນກ່ອນພີ່ນ້ອງເອີຍ ກໍຍັງອີກຫຼາຍມື້ຢູ່ທີ່ໝູ່ເຮົາຈະຢູ່ພີ່ນ້ອງເອີຍເນາະ. ຫົວອ້າຍນອນເນາະ. ໂອ້ ມັນເຕັມ ມັນເຕັມ ນອນໄດ້ເນາະ ຮ້ອນກະ ມາລະມາ ໝົບແລ້ວກະ ຂອງ ເອົາ ໃຫ້ກວ່ານີ້ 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 ດີກວ່າເກົ່າ ດີກວ່າເກົ່າເດີ ນ້ອງພອນເນາະ. ວັນນີ້ອ້າຍກໍມາຜູກແຂນໃຫ້ ເພິ່ນເອີ້ນວ່າຜູກແຂນ ເອີ້ນຂວັນມາຈາກຖ້ຳ ກໍຄືບໍ່ໃຫ້ຂວັນອ່ອນຂວັນຍໍໄປຢູ່ໃນຖ້ຳເນາະ ໃຫ້ກັບມາຢູ່ເຮືອນຢູ່ຊານນຳພໍ່ນຳແມ່ເດີ. ອ້າຍກໍບໍ່ມີອີ່ຫຍັງໃຫ້ ກໍມີແຕ່ຄຳອວຍພອນອວຍໄຊກັບຜາຍຜູກແຂນນີ້ແຫຼະ ຂໍໃຫ້ເຈົ້າສົມບັນສົມຫວັງທຸກປະການ ສິ່ງທີ່ເຈົ້າປາດຖະໜາຢາກພົບພໍ້ຜົວກໍໃຫ້ໄດ້ພໍ້ ຫຼືວ່າປາດຖະໜາຢາກໄດ້ເຮືອນໄດ້ຊານ ກໍຂໍໃຫ້ມີຜູ້ໃຫຍ່ເພິ່ນເຊັດເພິ່ນຊ່ອຍໃຫ້ແລ້ວໃຫ້ທົ່ວເດີນ້ອງເດີເນາະ. ເອົາ ຂໍໃຫ້ສູ້ໆຫັ້ນແຫຼະເດີຫຼ້າເດີ ຢູ່ດີມີແຮງ. ໂອ້ຍ ພີ່ນ້ອງເອີຍເນາະ ທັງນ້ອງເພິ່ນກໍຖືວ່າສູ້ຊົນເນາະ ອຸ້ມລູກອຸ້ມເຕົ້າຂຶ້ນໄປຖ້າຜົວທຸກມື້ທຸກມື້ຢູ່ໃນຖ້ຳ ພີ່ນ້ອງເອີຍ. ກະຊ່ວງທີ່ເຮົາມາຊ່ວງນັ້ນ ມັນກະເປັນຊ່ວງຊຸນລະມຸນເນາະ ພີ່ນ້ອງເນາະ ຍັງບໍ່ຍາວເຊື່ອວ່າບໍ່ມີໃຜມາສຳພາດເຈາະລຶກນ້ອງສ່ຳທີມງານຊຸມອ້າຍດອກເນາະ. ບໍ່ມີໃຜ ມີທີມງານຊຸມອ້າຍແຫຼະທີ່ວ່າສຳພາດເຈາະລຶກ ສຳພາດດົນເນາະ ພີ່ນ້ອງເນາະ. ແມ່ນ. ເອົາ ຖ້າລຸ້ນເບິ່ງນຳກັນພີ່ນ້ອງເອີຍ ຖ້າຢາກເຮັດຢາກຊ່ອຍນ້ອງເພິ່ນກະຕິດຕໍ່ສອບຖາມນ້ອງເພິ່ນດ້ວຍຕົນເອງກໍໄດ້ ຫຼືຕິດຕໍ່ສອບຖາມທາງທີມງານເຮົາກໍໄດ້. ຕອນນີ້ກຳລັງຢູ່ເນາະພີ່ນ້ອງ ກຳລັງຢູ່ວ່າຫຼາຍມື້ຢູ່ພີ່ນ້ອງ ຕິດຕໍ່ສອບຖາມເຂົ້າມາໄດ້ເນາະ ເພາະວ່າເທື່ອຢ້ານໄປເຈີເພຈປອກເພຈປອມ ຄືນ້ອງເພິ່ນເວົ້າຕອນນີ້ລະບາດຫຼາຍພີ່ນ້ອງເນາະ. ນ້ອຍໆ ນີ້ຄືຮ້ອງເຮງແທ້. ມາລຸງຊິຜູກແຂນໃຫ້ມາ. ມາ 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 ຜູກແຂນເຮົາ ອ່ະ ຜູກແຂນບໍ່ໃຫ້ຂີ້ໄຫ້ລະ. ເບຍ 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 ມັນແຕ່ງເບຍ ເບຍ ນີ້ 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 ມັນແຕ່ງແນ່ນອນ. ຜູກແຂນ ຜູກແຂນບໍ່ໃຫ້ຂີ້ໄຫ້. ນ້ອຍໆ ເນ່ຍ ມາອາຍອີກ. ເຂົາຂີ້ໄຫ້ ນ້ອງໄປນອນຢູ່ອັນຖ້ຳກະຫຼັບຢູ່ບໍ່? ບໍ່ຫຼັບ ບໍ່ຫຼັບເນາະ ບໍ່ຫຼັບເນາະ ເຮົາຄິດຢູ່ເນາະ. ແມ່ນ. ມາ ລູກຫຼ້າມາ ມາລຸງຜູກແຂນໃຫ້ມາ. ເອົາ ຢູ່ດີມີແຮງເດີ ບັກຫຳນ້ອຍເນາະ ບໍ່ໃຫ້ອ່ອນຂວັນຍໍ ຂວັນຢູ່ໃນປາກຖ້ຳ ກໍກັບມາຢູ່ນຳພໍ່ນຳແມ່ ນຳພໍ່ຕູ້ແມ່ຕູ້ ຕາຍາຍຢູ່ເຮືອນຢູ່ຊານເດີຫຼ້າເດີເນາະ. ຢູ່ດີມີແຮງ ລຸງກະມີແຕ່ຄຳອວຍພອນອວຍໄຊໃຫ້ນີ້ແຫຼະເນາະ. ທ້າວຫຍັງເກາະ? ຊັນເດ ຊັນເດ ຊື່ງາມໆເນາະພີ່ນ້ອງ. ຊື່ເປັນຕາແພງເນາະ. ຊື່ທ້າວຊັນເດ. ບໍ່ຢ້ານເນາະ ເພິ່ນຄິດວ່າພໍ່ເພິ່ນບໍ່? ເພິ່ນບໍ່ຢ້ານນະ ມັນງົງຊິອຸ້ມເບິ່ງ. ບໍ່ຢ້ານເນາະ. ໂອ້ຍ ມັນບໍ່ກັດປາກເພິ່ນບໍ່? ໝາກກິນໝາກກ້ຽງ. ເພາະລູກລະບ່າວຢູ່ເຮືອນນີ້ກິນໝາກກ້ຽງເຂົ້າໄປປາກເປື່ອຍໂລດ. ໄປສາ ມີແຕ່ນັ້ນແຫຼະ ແຕ່ລະບ່າວຊິຈົບຄລິບປິດຄລິບກ່ອນພີ່ນ້ອງເອີຍເນາະ. ກະມີແຕ່ຈັ່ງວ່າກັນພີ່ນ້ອງເອີຍ ໃຫ້ນ້ອງເພິ່ນຢູ່ກັບຄອບຄົວກ່ອນເນາະ. ຈັ່ງວ່າກັນ ອ້າຍຊິເຂົ້າມາຢ້ຽມມື້ລະເທື່ອໜຶ່ງສອງເທື່ອນີ້ແຫຼະ ຈັ່ງວ່າກັນພີ່ນ້ອງເອີຍ. ຢູ່ດີມີແຮງເບິດສູ່ທຸກຄົນເນາະ. ຝາກເປັນກຳລັງໃຈເດີພີ່ນ້ອງເດີ ຢູ່ຫຼາຍມື້ຢູ່ພີ່ນ້ອງເອີຍ. ຢາກເຮັດຢາກຊ່ອຍນ້ອງເພິ່ນ ຕິດຕໍ່ສອບຖາມເຂົ້າມາໄດ້ທັງເຟສທັງລາຍຄືເກົ່າພີ່ນ້ອງເອີຍ. ບໍ່ຍາວຈະລົງໃຫ້ຢູ່ເນາະ. ໄປ ຢູ່ດີມີແຮງ ສະບາຍດີເດີນ້ອງເດີ ຢູ່ດີມີແຮງເນາະ.